ວັນທີ 3 ຕຸລາ 2025 ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດທີ 7 ຕຸລາ ຄົບຮອບ 31 ປີ ໂດຍການເຂົ້າຮ່ວມຂອງພັນເອກ ມິງແກ້ວ ວົງຄຳພາ ຫົວໜ້າອຳນວຍການໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະອຳນວຍການ, ຫົວໜ້າພະແນກ, ຮອງພະແນກ, ພະນັກງານ, ຄູອາຈານ, ແຂກຮັບເຊີນ ແລະ ຕາງໜ້າພົນຕຳຫຼວດໃນແຕ່ລະຊັ້ນຮຽນເຂົ້າຮ່ວມ. ພັນເອກ ມິງແກ້ວ ວົງຄຳພາ ໄດ້ຍົກໃຫ້ເຫັນຄວາມໝາຍ, ຄວາມສຳຄັນຂອງວັນຄູແຫ່ງຊາດ ເພື່ອເຮັດໃຫ້ພະນັກງານ, ນັກຮົບ, ຄູອາຈານ, ນ້ອງນັກຮຽນໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບປະຫວັດຄວາມເປັນມາ, ຄວາມໝາຍ, ຄວາມສຳຄັນຂອງວັນຄູແຫ່ງຊາດທີ 7 ຕຸລາ ເພື່ອເປັນການລະນຶກເຖິງຜົນງານ, ຄຸນງາມຄວາມດີ, ສະແດງຄວາມຮູ້ກະຕັນຍູບຸນຄຸນຕໍ່ຄູອາຈານຂອງນັກຮຽນ ທີ່ຜ່ານມາໄດ້ສິດສອນນັກຮຽນ, ນັກສຶກສາໃຫ້ກາຍເປັນປັນຍາຊົນທີ່ມີຄວາມຮູ້ຄວາມສາມາດ. ວັນຄູແຫ່ງຊາດເປັນວັນໜຶ່ງທີ່ສຳຄັນໃນປະຫວັດສາດຂອງຊາດລາວ, ເພາະວ່າຄູບໍ່ພຽງໄດ້ແຕ່ປະກອບສ່ວນເຂົ້າໃນວຽກງານການສຶກສາເທົ່ານັ້ນ, ແຕ່ຍັງໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດແຫ່ງການຕໍ່ສູ້ ເພື່ອຕ້ານຈັກກະພັດຜູ້ຮຸກຮານ, ພ້ອມທັງເປັນການເສີມຂະຫຍາຍມູນເຊື້ອຜົນງານຂອງນາຍຄູຄຳ ຜູ້ທີ່ມີຄວາມດຸໝັ່ນຂະຫຍັນພຽນ ແລະ ໄດ້ອຸທິດສະຕິປັນຍາ, ເລືອດເນື້ອ ແລະ ເຫື່ອແຮງຂອງຕົນ ເພື່ອພາລະກິດການສຶກສາແຫ່ງຂອງຊາດລາວ.